ສະຫາຍ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ໃຫ້ທັດສະນະຕໍ່ກອງປະຊຸມໃນຄັ້ງນີ້ວ່າ ເປັນກອງປະຊຸມຊຸດທີ່ມີຄວາມໝາຍສຳຄັນ, ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ. ໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ທະນູໄຊ ບັນຊາລິດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ຕາງໜ້າຄະນະຜູ້ແທນຈາກແຂວງອັດຕະປື ໄດ້ມີທັດສະນະຕໍ່ກອງປະຊຸມຄັ້ງນີ້ວ່າ ຕະຫຼອດໄລຍະການກະກຽມການດຳເນີນກອງປະຊຸມນີ້ ເຫັນວ່າມີເນື້ອໃນ, ມີຄວາມໝາຍສຳຄັນສຳລັບແຂວງອັດຕະປື ກໍໄດ້ເປັນສ່ວນໜຶ່ງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ, ຄາດໝາຍທີ່ສຳຄັນ, ສູ້ຊົນເພື່ອເຮັດໃຫ້ປະເທດເຮົາຫຼຸດພົ້ນ ແລະ ຂ້າມຜ່ານຈາກປະເທດດ້ອຍພັດທະນາ. ຂອງພວກເຮົາກໍໄດ້ຕັ້ງໜ້າຈັດຕັ້ງປະຕິບັດໃນຫຼາຍວຽກງານ, ອັນພົ້ນເດັ່ນແມ່ນຕະຫຼອດໄລຍະ 5 ປີຜ່ານມານີ້ ພວກເຮົາສາມາດບືນໂຕ ສ້າງລາຍຮັບໃຫ້ໄດ້ເກີນແຜນທຸກໆປີ, ພິເສດສະເພາະປີນີ້ແມ່ນສາມາດເກີນດຸນໄປແລ້ວປະມານ 80% ຂອງແຜນທີ່ວາງໄວ້. ສຳລັບການແບ່ງຄວາມຮັບຜິດຊອບ ແລະ ໜ້າທີ່ການງານໃນຕາມເງື່ອນໄຂສະພາບການໃໝ່ເນາະ ເປັນຕົ້ນລະຫວ່າງສະຫາຍເລຂາພັກແຂວງ ແລະ ກະປະທານປົກຄອງແຂວງນີ້ ໃນຄວາມເປັນຈິງຜ່ານມາ ພວກເຮົາກໍໄດ້ມີການແບ່ງຄວາມຮັບຜິດຊອບກັນແລ້ວ ທີ່ເອີ້ນວ່າເຈົ້າແຂວງ, ຮອງເຈົ້າແຂວງ ແລະກະຄະນະປະຈຳພັກແຂວງ, ຄະນະພັກແຂວງ. ແຕ່ເຖິງວ່າຈະແຍກອອກມາແລ້ວກໍຕາມ, ການພົວພັນປະສານງານ ແລະ ແບ່ງຄວາມຮັບຜິດຊອບຂອງເຮົາຈະໄດ້ມີຄວາມຮັບຜິດຊອບປະສານງານກັນລະອຽດຕື່ມອີກ, ນັບທັງເບື້ອງສະພາປະຊາຊົນແຂວງ. ເຊື່ອໝັ້ນວ່າວຽກງານດັ່ງກ່າວນີ້ຈະດຳເນີນໄປດ້ວຍດີ, ຄິດວ່າຊິບໍ່ມີບັນຫາ. ສະຫາຍ ທະນູໄຊ ບັນຊາລິດ ຍັງຍົກໃຫ້ເຫັນຕື່ມວ່າ ເພື່ອປະເມີນຜົນວຽກງານໃນຕໍ່ໜ້າ, ແຂວງອັດຕະປືຈະສຸມໃສ່ວຽກງານສ້າງຂະບວນການຊ່ວຍເຫຼືອກໍ່ສ້າງພັກ, ພະນັກງານປະກອບໃຫ້ຕາແສງ, ເຊິ່ງແຂວງອັດຕະປືຖືກຮັບຮອງເອົາທັງໝົດ 17 ຕາແສງ. ພາຍຫຼັງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຈະໄດ້ດຳເນີນການຕົວຈິງໃນແຕ່ລະຕາແສງ. ຂ້າພະເຈົ້າເຊື່ອໝັ້ນວ່າ ທຸກໆກອງປະຊຸມໃຫຍ່ໃນຄັ້ງຜ່ານມາ ພວກເຮົາກະໄດ້ມີຄວາມຫວັງສູງຕໍ່ການນຳພາຂອງພັກ, ແຕ່ວ່າຄັ້ງນີ້ກໍເປັນອີກຄັ້ງໜຶ່ງທີ່ຈະຕ້ອງໄດ້ຍົກບົດບາດການນຳພາຂອງພັກໃຫ້ສູງເດັ່ນຂຶ້ນ, ໂດຍສະເພາະທີ່ຈະປ່ຽນບົດບາດຈາກເປັນຜູ້ລວມ, ຄຳນັບລວມ, ເຮົາຈະຕ້ອງໄດ້ຫັນລົງໄປສູ່ຮາກຖານ, ນຳພາເຂົາເຈົ້າເຮັດຕົວຈິງຢູ່ຫັ້ນ. ສ່ວນວຽກງານກໍ່ສ້າງພັກ, ພະນັກງານແຂວງອັດຕະປືຈະສຸມໃສ່ຄຸນນະພາບເປັນຕົ້ນຕໍ, ສຸມໃສ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ຍົກສູງທາງດ້ານຄວາມຮູ້, ຄວາມສາມາດຂອງສະມາຊິກພັກ, ພະນັກງານໃຫ້ໄດ້ຢ່າງຕໍ່ເນື່ອງ, ເພື່ອສ້າງໃຫ້ມີພະນັກງານສືບທອດ ແລະ ປ່ຽນແທນໃນແຕ່ລະໄລຍະຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.